ອ້າວ ບໍ່ເປັນຫຍັງ ຄັນເຈົ້າບໍ່ຮັກຂ້ອຍແລ້ວກະຢ່າ. ເພາະຄວາມຮັກນີ້ມັນຝືນກັນບໍ່ໄດ້ ບໍ່ສາມາດຂໍໃຫ້ຜູ້ໃດຮັກເຮົາໄດ້ ແມ່ນບໍ່? ມັນຕ້ອງເກີດຂຶ້ນເອງ ແມ່ນບໍ່? ມັນຕ້ອງເກີດຂຶ້ນເອງ. ຄວາມຮັກທີ່ຂໍຈາກກັນນີ້ ມັນບໍ່ແມ່ນຄວາມຮັກແທ້ ມັນເປັນຄວາມຮັກຈອມປອມ ແມ່ນບໍ່? ຄົນໃດຄົນໜຶ່ງກໍຕາມ ເຂົ້າມາໃນຊີວິດຂອງເຮົາແລ້ວມາເຮັດໃຫ້ເຮົາຮັກນີ້ນະ ແລະ ເວລາເຂົາຈາກໄປນີ້ນະ ມັນເຮັດໃຫ້ເຮົາທຸກ ເຮັດໃຫ້ທໍລະມານເນາະ. ພະຜູ້ມີພະພາກເຈົ້າກໍເລີຍບອກວ່າ ຕັດສະມາ ປິຍັງ ນະ ກະຍິລາທະ ຢ່າເຮັດຜູ້ໃດໃຫ້ເປັນທີ່ຮັກເດີ້. ເພາະເຫດໃດລະ? ປິຍາປາໂຍ ຫິ ປາປະໂກ ເພາະວ່າການພັດພາກຈາກຄົນຮັກນີ້ນະ ຈາກຂອງຮັກນີ້ນະ ມັນເປັນຄວາມລາມົກ ມັນທຸກນະ. ເວລາມັນທຸກແລ້ວເປັນຈັ່ງໃດແມ່ອອກ? ຕ້ອງຫາວິທີແກ້ທຸກແມ່ນບໍ່? ບາງເທື່ອເຮັດແນວດີ ບາງເທື່ອເຮັດແນວຊົ່ວ. ບາງຄົນຕ້ອງກິນເຫຼົ້າເມົາສຸລາ ຕ້ອງເສບຢາເສບຕິດ ເພື່ອຫຍັງລະ? ເພື່ອມາບຳບັດທຸກທີ່ມັນເກີດຂຶ້ນຈາກການພັດພາກຈາກຄົນຮັກ. ຕ້ອງຕິດຢູກຕິດຢາ ຕ້ອງເສຍຜູ້ເສຍຄົນ ເປັນຈຳນວນຫຼວງຫຼາຍເລີຍຍາດໂຍມເອີຍ. ມັນເປັນຄວາມລາມົກ ພະພຸດທະເຈົ້າເລີຍບອກວ່າ ປາປະໂກ ມັນລາມົກເດີ້ ມັນຕ່ຳຊາມເດີ້. ມັນທຸກແລະເຮັດໃຫ້ຄົນຕັດສິນໃຈເຮັດໃນສິ່ງທີ່ບໍ່ຖືກບໍ່ຕ້ອງ. ບາງຄົນເດແມ່ນນະ ຈັບເຊືອກໄດ້ມາຜູກຄໍຕາຍ, ບາງຄົນໂດດຕຶກຕາຍ, ບາງຄົນໂດດນ້ຳຕາຍ. ອາດຕະມາເຄີຍໄດ້ຟັງຂ່າວເມື່ອປີກ່ອນໜ້ານັ້ນແມ່ນບໍ່? ມີຜູ້ຍິງຄົນໜຶ່ງກໍຕັ້ງໃຈໄປຫຼອກໜຸ່ມນ້ອຍຄົນໜຶ່ງ. ໜຸ່ມນ້ອຍຄົນນີ້ກໍພະຍາຍາມຫາເງິນເພື່ອໃຫ້ໄປປົນເປື້ອນຍິງຄົນນີ້ນີ້ນະ. ເງິນເດືອນກໍເງິນເດືອນບໍ່ໄດ້ແພງ, ຕົວເອງບໍ່ຍອມກິນຫຍັງເລີຍ ເພື່ອຫາທຸກຢ່າງໃຫ້ນາງຄົນນີ້. ຕັດສິນໃຈວ່າຈະມາຢູ່ຮ່ວມກັນ. ພໍຮອດມື້ມາ, ນາງຄົນນີ້ບອກວ່າ ຂ້ອຍບໍ່ໄດ້ຮັກເຈົ້າແລ້ວ, ຂ້ອຍໝົດຮັກເຈົ້າແລ້ວ, ຂ້ອຍບໍ່ຕ້ອງການເຈົ້າແລ້ວ. ຍາມກໍຍາມຝົນແມ່ນາງເອີຍ, ນ້ຳກໍນ້ຳຫຼາຍ. ອ້າວ ບໍ່ເປັນຫຍັງ, ຄັນເຈົ້າບໍ່ຮັກຂ້ອຍແລ້ວກໍຢ່າ, ເພາະຄວາມຮັກນີ້ມັນຝືນກັນບໍ່ໄດ້, ບໍ່ສາມາດຂໍໃຫ້ຜູ້ໃດຮັກເຮົາໄດ້ ແມ່ນບໍ່? ມັນຕ້ອງເກີດຂຶ້ນເອງ ແມ່ນບໍ່? ມັນຕ້ອງເກີດຂຶ້ນເອງ. ຄວາມຮັກທີ່ຂໍຈາກກັນນີ້ ມັນບໍ່ແມ່ນຄວາມຮັກແທ້, ມັນເປັນຄວາມຮັກຈອມປອມ ແມ່ນບໍ່? ຖ້າອັນນີ້ລາວກໍບໍ່ສົນເລີຍແມ່ນບໍ່? ໄປໂດດນ້ຳຕາຍ. ແຕ່ກ່ອນໂດດນ້ຳຕາຍ ໄລຟ໌ສົດອີ່ຫຍັງໃຫ້ໝູ່ເບິ່ງຈົບເດເນາະ, ລະບາຍຄວາມໃນໃຈທັງໝົດວ່າ ເອົ້າ ຊີວິດນີ້ຂ້ອຍຂໍມອບໃຫ້ເຈົ້າຊະ. ທັງໆທີ່ຍັງໜຸ່ມຍັງນ້ອຍເດ້ແມ່ນະ, ໂດດນ້ຳຕາຍ. ນີ້ ມັນລາມົກບໍ່ນີ້? ລາມົກເນາະ. ອັນທ່ານເດີ ຕັ້ງແຕ່ມື້ນີ້ເປັນຕົ້ນໄປເດີ ເຮົາຢ່າເຮັດຜູ້ໃດໃຫ້ເປັນທີ່ຮັກ. ຄັນຮັກກໍເຮັດໃຫ້ຮັກປະກອບດ້ວຍເມດຕາ, ມີຄວາມອີ່ດູສົງສານ, ມີຄວາມປາດຖະໜາດີ, ຢາກໃຫ້ເຂົາມີຄວາມສຸກ, ໃຫ້ເຮັດແບບນັ້ນເນາະ. ບໍ່ແລ້ວມັນທຸກນີ້ແຫຼະ, ມັນທຸກ. ຊົ່ວຊ້າຕ່ຳຊາມຫຼາຍ ເພິ່ນວ່າ ເປັນເຫດໃຫ້ເສຍຜູ້ເສຍຄົນເລີຍ. ບາງຄົນເປັນບ້າ, ບາງຄົນນີ້ອົກຫັກ ເສຍໃຈ ເປັນບ້າ ເປັນບ້າເປັນບໍໄປເລີຍແທ້ໆເດ້. ເວົ້າຜູ້ດຽວ ເບື່ອຍຜູ້ດຽວ ເສຍຈິດ ຍ່າງໄປນຳຖະໜົນຫົນທາງ.